ເອົາ ສະບາຍດີທຸກຄົນ. ມື້ນີ້ເຮົາຊິມາເວົ້າເລື່ອງຂອງຈອນນີ ລາວມົ້ງຄົນໜຶ່ງເນາະ ທີ່ເຮົາລົງຄລິບໄປແລ້ວ. ປະເດັນຂອງລາວກໍຄືວ່າ ລາວມັກກັບສາວຄົນໜຶ່ງທີ່ວ່າເປັນສາວອາເມລິກາດຳຢູ່ຕ່າງປະເທດເນາະ ຢູ່ອາເມລິກາຄືກັນ. ໄດ້ລົມກັນມາປະມານ 5-6 ເດືອນ ແລ້ວກໍໄດ້ຊຸກຍູ້ລາວ ຫຼືວ່າສົ່ງເສີມລາວ ກະສົມຄວນຢູ່. ກໍບໍ່ຮູ້ວ່າເມຍຄົນນັ້ນເປັນເມຍສະແກມເມີ. ເອົາງ່າຍໆຊະ ລາວເປັນສະແກມເມີ. ແຕ່ຈອນນີນີ້ຫຼົງເຊື່ອລາວມາຕະຫຼອດ. ກໍໄດ້ຊຸກຍູ້ລາວ ໄດ້ສົ່ງເສີມລາວ ສົ່ງເງິນສົ່ງຄຳໃຫ້ລາວກິນແຕ່ລະເດືອນ. ແລະ ຈອນນີກໍເລີຍວ່າ ຕັດສິນໃຈວ່າແຕ່ງງານກັນອອນລາຍ. ກໍຕາມທຳມະດານີ້ ຄົນເຮົາກໍແຕ່ງງານກັນກໍໄດ້ເລື່ອງອອນລາຍ ແຕ່ກໍຕ້ອງທີ່ວ່າໃຫ້ຄົນເຫັນກັນສາກ່ອນ ຈັ່ງຄ່ອຍແຕ່ງງານກັນໄດ້. ແຕ່ຈອນນີກັບສາວຄົນນັ້ນບໍ່ເຄີຍເຫັນໜ້າກັນຈັກເທື່ອ ເຫັນແຕ່ເຟສທາມ. ກໍເລີຍຕັດສິນໃຈວ່າທາງນັ້ນວ່າຊິເຮັດເປເປີເວີກມາໃຫ້ເຈົ້າເຊັນຢູ່ເມືອງລາວ. ກໍເລີຍວ່າທາງນີ້ກໍຊື້ປີ້ຍົນໃຫ້ ຄ່າໂຮງແຮມ ຄ່າຢູ່ຄ່າກິນໃຫ້ ວ່ານັດໝາຍວ່າຊິມາມື້ວານນີ້ ວ່າຖ້ຽວບິນຮອດລາວຫັ້ນ 12 ໂມງ ແຕ່ຖ້ຽວບິນ 12 ໂມງຫັ້ນມັນບໍ່ມີ ມີແຕ່ 12 ໂມງ 40 ເຂົາກໍຊິກະຕວງມາບໍ ຄືວ່າຈັ່ງໃດພຸ້ນແຫຼະ. ແລ້ວພວກເຮົາກໍຫຼາຍໆຄົນ ກໍຍາດຕິພີ່ນ້ອງຂອງເຂົາເຈົ້າ ໝູ່ຄູ່ຮັກແພງເນາະ ໄດ້ໄປລໍຖ້າກັນຕັ້ງ 3 ຊົ່ວໂມງ. 12 ໂມງ 40 ແລ້ວ ຄົນອອກມາເບິດແລ້ວ ກໍຍັງບໍ່ເຫັນນາງນັ້ນ. ກໍເລີຍຖາມເຈົ້າໜ້າທີ່ທີ່ວ່າທຳງານຢູ່ແອພອດຫັ້ນ ກໍເລີຍວ່າບໍ່ເຫັນນະ ຄົນດຳນະ ບໍ່ມີຄົນດຳຈັກຄົນວ່າຊັ້ນ. ພວກເຮົາກໍຄິດວ່າ ປຶກສາກັນເບິ່ງວ່າ ບາງເທື່ອຍົນດີເລບໍຫັ້ນນະ ກໍບໍ່ໄດ້ກວດເຊັກເບິ່ງຈັກຄົນ. ກໍເລີຍຟັງໄຟລຕໍ່ໄປ ມັນກໍເປັນໂມງໜຶ່ງ ໂມງປາຍເນາະ. ຫຼັງຈາກໄຟລທຳອິດ ຄົນອອກມາເບິດແລ້ວ ໄຟລທີສອງມາ ກໍຄົນດຳກໍບໍ່ມີ. ແລ້ວເຮົາກໍຖາມຫຼາຍໆຄົນທີ່ວ່າເຈົ້າໜ້າທີ່ຢູ່ໃນຫັ້ນວ່າ ກວດວ່າມີຄົນດຳບໍ່ ທີ່ວ່າຂໍວີຊາທາງເທິງມັນຊ້າບໍ່ ເຂົາເຈົ້າກໍໄປກວດເບິ່ງໃຫ້ພວກເຮົາ. ແຕ່ກໍບໍ່ມີຄົນດຳຈົນຮອດ 2 ໂມງ ພີ່ນ້ອງ ພາກັນຢືນລໍຖ້າຢູ່ຫັ້ນ. ແຕ່ຈອນນີກໍມີເຄື່ອງຕ້ອນຂອງຝາກ ເປັນກາຕູນ ເປັນກະຕ່າດອກໄມ້ ແລ້ວກໍຫຼາຍໆຢ່າງ ຖົງບັກໃຫຍ່ພຸ້ນແຫຼະ ຖ້າມາຕ້ອນຮັບເມຍ. ເພິ່ນກໍເອີ້ນວ່າຜົວເມຍຫັ້ນແຫຼະ ລາວເອີ້ນວ່າເມຍຢູ່ແລ້ວ ຈອນນີຫັ້ນ. ບາດນີ້ເຈົ້າໜ້າທີ່ຄົນໜຶ່ງມາບອກວ່າ ຄົນນີ້ຍ່າງອອກເບິດແລ້ວ ໄຟລທີສອງກໍໄດ້. ລາວວາງກະຕ່າດອກໄມ້ກັບນັ້ນ ວາງລົງພື້ນ ແລ້ວກໍຍ່າງໜີເລີຍ ອອກມານອກ ນັ່ງຊຸບເຂົ່າລົງກັບບາດ ຮ້ອງໄຫ້ກາກໆ ພີ່ນ້ອງເອີຍ ເປັນຕາອີ່ຕົນລາວ. ແມ່ປ້າຄົນໜຶ່ງ ລາວກະມາແຕ່ ເປັນລາວມົ້ງຄືກັນ ມາແຕ່ຊຳເໜືອ ມາທຳມາຫາກິນຢູ່ວຽງຈັນເຮົານີ້ແຫຼະ. ແຕ່ລາວຄົນນັ້ນກໍເປັນຄົນໜຶ່ງທີ່ວ່າຊັບພອດລາວ ຊື້ຄອນເທນເນີ ຊື້ຕູ້ ຊື້ເຄື່ອງຫຼາຍໆຢ່າງທີ່ວ່າເຂົ້າມາຫາລາວ ຫຼັງຈາກທີ່ວ່າປ້ານັ້ນເຫັນຄລິບຂອງພວກເຮົາທີ່ວ່າລົງໄປແລ້ວ ແລ້ວກໍຕິດຕາມ ແລ້ວໄປຊື້ເຄື່ອງຊື້ຂອງໃຫ້ລາວ. ລາວກໍບອກວ່າມີຫຼາຍຄົນຢູ່ທີ່ວ່າສົນໃຈຈອນນີນີ້ນະ ຢາກເປັນລູກເປັນເມຍ ເຂົາເຈົ້າອອກກໍໄດ້ ແຕ່ວ່າເທີຜູ້ນີ້ບໍ່ສົນໃຈຫຍັງເລີຍ ເພາະລາວຕົກຂຸມຮັກຢ່າງແຮງວ່າຊັ້ນຊະ ຫຼົງຮັກ ທັງໆວ່າເຂົາກໍມີລູກສາມຢູ່ແລ້ວ ລູກສາມບໍ່ລູກສີ່ນີ້ແຫຼະ ລາວກໍຍັງຕິດຕາມວ່າມັກແຮງ ຄົນຜູ້ນີ້ລາວມັກແຮງ ເລີຍຕັດສິນໃຈວ່າ ໂອເຄ ຊິແຕ່ງງານກັນ. ແຕ່ໂຊກດີຢ່າງໜຶ່ງພີ່ນ້ອງ ໂຊກດີຢ່າງໜຶ່ງກໍຄືວ່າ ຈອນນີຕັດສິນໃຈໄວວ່າແຕ່ງງານ ກໍເລີຍໃຫ້ນາງນັ້ນມາ. ຖ້າວ່ານາງນັ້ນບໍ່ມານີ້ ທາງນີ້ຊິເສຍເງິນຫຼາຍໄປກວ່ານີ້ ຄັນຄົນເຮົາບໍ່ເຫັນກັນຫັ້ນເດ້. ລາວໄປເຊື່ອຄົນໄວໂພດ ຈອນນີ ລາວເຊື່ອຄົນໄວ ຕົກຫຼຸມຮັກວ່າຊັ້ນຊະ. ສະແດງວ່າຈອນນີໄດ້ເມຍສະແກມເມີ ເອົາຕົງໆເລີຍເນາະ ໄດ້ເມຍສະແກມເມີ ໄດ້ເມຍຫຼອກລວງ. ບໍ່ຮູ້ໂຕເລີຍ. ຖ້າເບິ່ງຄລິບຕອນຕໍ່ໄປເນາະ. Seattle itself, you know, like the port, you know, the community, the public coming together area, you know, where everybody meet up. I went out there, bro, and I sat out there. I slept in my car just looking for him. Yeah, because he has a younger brother that is named John. That's the reason my name is John. Real talk. He gave me that name. Yeah. That was his, I was named after my uncle's name. Yeah, for real. You know, and I keep it. Yeah, in the family, you know. Same thing, I named my kid. Yeah. After my grandpa passed away. Yeah, out of respect, you know, like you love somebody that Yeah, you love someone, you love it from your heart. You don't want it to go away. You keep the name as a value, you value that name. Exactly, bro. And that's how I felt, and that's how I was thinking about. But, you know, at that time though, you know, and I actually went out there. And, like, I was out there for, like, 3 months, bro. Like, I was just, like, sleeping in my car and everything, and I was looking for her. And I even went through, like, you know, Bruce Lee, you know, cemetery and all that. You know, like, I was like, I was hurt. Yeah. Like, why you leave? You know, I didn't know. I was a child. Like, I was a baby, you know? Like, you know, I didn't understand, you know? And I was trying to, like, I was trying to get the answer, you know what I mean? Yeah. But I never got that answer, bro. And it really hurts me. Hopefully, and hopefully we could get some, Yeah. Something. It really hurts me because it fucks with my mind, my, like, generally, like, intimate, you know? Like, it really, like, you know, gets on my nerve, you know? Yeah. Like, my skin, you know? Like, where you at, Dad? You know? I hope one day you get to see him and talk and just, Yeah. I never met my dad personally, like my real dad. I never met that. I never met him. Yeah, he just been out of your life ever since you was born, or like you just never see him ever since? Or? No, he's never been out of my life, but it was just the fact that, you know, back in the day, you know how the war, the trouble that people go into, you know, life. Yeah. You know what I mean? And shit like that. And he was never part of my life, you know? So my mom just told me that he passed away. Like, you know, he passed away, like, back in the day during those section, during, you know, during those times. You know, and I respect that, you know? Like, I was like, okay. But, you know. You recognize? Oh, you already know. If you see a black person, that's my wife. Okay. Yeah. My wife is black. Light skin. Man, she dark. She dark? I thought I saw her in the ຜູ້ໃດດຳລະແມ່ນເມຍລາວລ້ວນແຫຼະ ລະວ່ານະ. She kind like light skin. Yeah, yeah. You and I, we're the same color. ເອົາ ຄົນນັ້ນ ຄົນທີ່ວ່າຖືດອກໄມ້ ລາວກໍມາຖ້າເມຍລາວຄືກັນ ມາແຕ່ອາເມລິກາ ລາວກໍເປັນລາວມົ້ງຄືກັນ. I saw you. I've been watching you for like a couple months and I got snatched up. My wife come here twice already. Yeah, yeah, that's all. Yeah. Yeah. ຄົນພວກນັ້ນກໍມາ ເມຍກໍມາຢາມຜົວ ຜົວກໍຖືກດີພອດ ຖືກສົ່ງມາຢູ່ລາວຄືກັນ ຜູ້ໃສ່ໝວກສີດຳ ລາວມົ້ງ. ກໍມີຫຼາຍໆຄົນທີ່ວ່າລາວມົ້ງທີ່ມາໃຫ້ກຳລັງໃຈລາວ ຢາກຮູ້ຢາກເຫັນແທ້ວ່າເມຍລາວເປັນຄົນແນວໃດ. ເອົາ ບັນຍາກາດ ທີ່ເປັນການລໍຄອຍຂອງເມຍຈອນນີ ກຳລັງຖ້າເອົາເຄື່ອງ ເກັບເອົາເຄື່ອງເອົາຂອງຢູ່ໃນຫັ້ນ ແລ້ວກໍຊິພາກັນຍ່າງອອກມາ. ບາດນີ້ ພີ່ນ້ອງລາວມົ້ງຫັ້ນກໍຫຼາຍທີ່ວ່າມາໃຫ້ກຳລັງໃຈຈອນນີເນາະ ເພາະວ່າບໍ່ເຄີຍເຫັນເມຍຈອນນີ ຈອນນີກໍບໍ່ເຄີຍເຫັນໜ້າເມຍ ເມຍກໍບໍ່ເຄີຍເຫັນໜ້າຜົວ ກໍມາເຊີໄພຣສ໌ກັນ. ຈອນນີກໍວ່າກຳລັງຕື່ນເຕັ້ນແຮງ ບໍ່ເຄີຍເຫັນໜ້າເມຍຈັກເທື່ອ ເຫັນແຕ່ຢູ່ໃນໂທລະສັບ ແຕ່ງງານກັນອອນລາຍ. ເຮົາມາເບິ່ງກັນວ່າ ເອົາ ຕອນເຂົາເຈົ້າເຫັນກັນມັນຊິເປັນແນວໃດເນາະ. ອັນນີ້ແມ່ນພີ່ນ້ອງມົ້ງມາຫາກັນ ມາຮັບກັນກໍໄຫ້ໃສ່ກັນ. ຄົນມົ້ງກໍມາທ່ຽວບ້ານເຮົາຫຼາຍ. ເຫັນກັນກໍໄຫ້ໃສ່ກັນ ບໍ່ໄດ້ເຫັນກັນດົນແລ້ວກໍໄດ້. ສຸດທ້າຍກະອົກຫັກພີ່ນ້ອງເອີຍ ຕາອີ່ຕົນລາວຢູ່ ເພາະວ່າກ່ອນຊິຕິດຕໍ່ກັນຫັ້ນ ກ່ອນນັ້ນເມຍລາວຊິຂຶ້ນຍົນຫັ້ນ ບໍ່ໄດ້ຕິດຕໍ່ກັນມາເປັນຫຼາຍມື້ ເພາະວ່າທາງນີ້ໄດ້ຊື້ປີ້ຍົນໃຫ້ຫັ້ນນະ. ບັດນີ້ຄົນກໍອອກມາໝົດແລ້ວ ເຮົາມາຖ້າຢູ່ນີ້ກໍໄດ້ 2 ຊົ່ວໂມງ ລາວກໍບໍ່ອອກມາ ຕາອີ່ຕົນລາວຢູ່. ລາວເສຍໃຈ ລາວເສຍໃຈແຮງ. ໄປຈອງເອົາ ລາວຢາກໄດ້ ລາວໄປອັນນັ້ນນະ ໄປຈອງເອົາ ລາວຢາກໄດ້ເຮັດໂລໂລເລເລນະ. ນຳຫຼັງລາວ ນຳຫຼັງລາວນະ. ໂອ້ ເປັນຕາອີ່ຕົນລາວເດີ. ລາວກໍຕັ້ງມົກຕັ້ງໃຈ ແລ້ວກໍຈົນຖິ້ມຂອງຂວັນນະ ເພາະວ່າຄົນຫັ້ນອອກມາໝົດແລ້ວ ບໍ່ໄດ້ມາ. ຄວາມຕັ້ງໃຈຂອງລາວນີ້ນະ ລາວກໍມາກ່ອນໂມງພຸ້ນ ວ່າເມຍຊິມາ 12 ໂມງ ດຽວນີ້ກໍປະມານ 2 ໂມງປາຍແລ້ວ ຈົນໄຟລ້ມາ ໄຟລ້ໃໝ່ຫັ້ນມາ ແລ້ວກໍຍັງບໍ່ເຫັນ. ຄົນນີ້ອອກໝົດແລ້ວ ແລ້ວກໍຖິ້ມກະຕ່າຂອງຂວັນເລີຍ ຍ່າງໜີເລີຍ ຕາອີ່ຕົນລາວ. You don't have time to sit here, bro. I got another time to do. Be strong, man. It's okay. Everything will be all right. ຕາອີ່ຕົນລາວເນາະ ຕາອີ່ຕົນລາວ. ບໍ່ຖືກໃຜບໍ່ຮູ້ໃດ ເລື່ອງຄວາມຮັກນີ້ນະ. ສຸດທ້າຍກໍມາເປັນຈັ່ງຊີ້ ເຮົາກໍເລີຍວ່າໃຈອ່ອນນຳລາວຊ້ຳບັດນີ້ນະ. ສິ້ນການລໍຄອຍ ທີ່ລາວກໍຕັ້ງໃຈເນາະ ຄວາມມັກຄວາມຮັກ ລົມກັນມາ 5 ເດືອນແລ້ວ. ກ່ອນຊິມານີ້ກໍຂາດການຕິດຕໍ່ກັນ ກໍວ່າຊິມາໄຟລ້ນັ້ນໄຟລ້ນັ້ນ ແລ້ວກໍສົ່ງເງິນໃຫ້ຊື້ປີ້ຍົນຮຽບຮ້ອຍ ແລ້ວກໍພາພີ່ພານ້ອງຫັ້ນມາຖ້າຢູ່ເດີ່ນບິນນີ້ ຢູ່ວ່າ 2 ຊົ່ວໂມງ ໄຟລ້ມານຳຫຼັງກໍໝົດແລ້ວ ໃຫ້ຄົນໄປເບິ່ງກໍວ່າບໍ່ມີແລ້ວ ວ່າຄົນດຳ ຄົນດຳ ແລ້ວກໍຢືນຢູ່ຫັ້ນ. ມີຄົນມາບອກວ່າໝົດແລ້ວ ຄົນໂດຍສານອອກມາໝົດແລ້ວ ແລ້ວກໍຖິ້ມກະຕ່າດອກໄມ້ເລີຍ ຍ່າງໜີເລີຍ. ເປັນຕາອີ່ຕົນເນາະພີ່ນ້ອງເອີຍ. ກໍມີແຕ່ວ່າ ໃຫ້ຂ້ອຍເອົາຈອນເມືອກ່ອນ ຂ້ອຍຊິຂັບລົດລາວເມືອ. ລາວລົດມາຫວາ? ລາວລົດຈັກມາ. ໂອ້ ລົດຈັກ ບໍ່ໃຫ້ລາວຂັບເມືອແຫຼະ ຫຼືວ່າເຮົາໄປຣີແລັກກິນກາເຟບ່ອນໃດບ່ອນໜຶ່ງ ໃຫ້ລາວດີຂຶ້ນກ່ອນເນາະ. ໄປນັ່ງຢູ່ຮ້ານກາເຟບໍ່ ຮ້ານໃດຮ້ານໜຶ່ງ ພໍບໍ່ໃຫ້ລາວໄປເທື່ອ ຈັກໜ້ອຍລາວຄິດໂລເລຫັ້ນນະ. ອັນນີ້ຂັບໄປກໍໄດ້. ເອີ ເຈົ້າຂັບບໍ່? ເອີ ຂັບລົດລາວກໍໄດ້. ເອີ. ສົ່ງ. ພາະວ່າລາວຫັ້ນເປັນພວກລົດຈັກມາ. ຊິເອົາໄປນຳເຮົາ ໄປລົດໃຫຍ່ນຳເຮົາ. ແຕ່ລົດຈັກນີ້ໃຫ້ລຸງເປັນຜູ້ຂັບຊະ. ບໍ່ເປັນຫຍັງດອກ ອັນນັ້ນນະ. ລົດຈັກບໍ່ເປັນ. ເຈົ້າຂັບບໍ່ເປັນຫວາ? ລົດຂັບບໍ່ເປັນເດ້. ເອົາ ໂອ້ ບໍ່ແລ້ວ. ໄປ ໄປໝູ່ ຊອກໝ່ອງຝາກບໍ່? ມື້ໜ້າຈະມາເອົາກໍໄດ້ດອກ. ຝາກໄວ້ ມີແຕ່ເຮົາເສຍເພີ່ມ ເຮົາເສຍເພີ່ມຊື່ໆ ເພາະບໍ່ຢາກໃຫ້ລາວຂັບລົດຈັກເມືອ ບາດນີ້ຢ້ານລາວຄິດໄປຢ່າງອື່ນ ຄິດໄປແນວທາງທີ່ບໍ່ດີຫັ້ນນະ. ດຽວນີ້ລາວກຳລັງເສຍໃຈໜັກ ແບບວ່າເສຍຫົວເລີຍນະ ລາວກໍໄດ້ນະ. ລາວເສຍຄວາມຕັ້ງໃຈທີ່ມາຖ້າເມຍ ສຸດທ້າຍມາເມຍກໍບໍ່ໄດ້ມາ ແລ້ວກໍບໍ່ໄດ້ເປັນເມຍ. ມັນບໍ່ແມ່ນເມຍ ທີ່ວ່າຜູ້ຍິງນີ້ ຄົນນີ້ອາດຈະຫວັງຫຼອກ ເພາະວ່າຮູ້ວ່າຈອນນີ້ລາວມີເງິນຫຼາຍ ດຽວນີ້ນະ ເງິນທີ່ວ່າພວກລາວມົ້ງເຂົາເຈົ້າຊ່ອຍເຫຼືອນີ້ກໍຫຼາຍໝື່ນແລ້ວ ຢ່າງໜ້ອຍ 5-6 ໝື່ນຂຶ້ນໄປ. ດຽວນີ້ຫັ້ນຊິໃຫ້ອ້າຍພາລົດ ຄືລົດໃຫຍ່ ລາວຊິພານ້ອງສາວນີ້ໄປຫາລົດລາວ. ແລ້ວລົດຈັກຊິເອົາໄວ້ໃສ? ຂັບລົດໄປໄວ້ຕະຫຼາດເຊົ້າ. ດີ. ໄວ້ບ້ານເຈົ້າບໍ່ ຫຼືວ່າໄວ້ທີ່ເຈົ້າ? ດີ. ແລ້ວມື້ໜ້າຈັ່ງຄ່ອຍຂັບໄປສົ່ງລາວ ຫຼືວ່າໃຫ້ລາວ ພໍດີອັນນັ້ນນະ ມື້ໜ້າຈັ່ງໃຫ້ຜົວເຈົ້າພາມາເອົາກໍໄດ້. ໃຫ້ລາວໄປແບບໄປຢູ່ຄົນດຽວກ່ອນ ໃຫ້ລາວ ບໍ່ໃຫ້ລາວຂີ່ລົດເດີຕອນນີ້ນະ. ບໍ່ຕ້ອງໃຫ້ລາວຢູ່ຄົນດຽວ ຕ້ອງມີໝູ່ ໃຫ້ລາວຄິດ ໃຫ້ລາວຄິດ. ບໍ່ຕ້ອງລົມຕ້ອງຖາມ ມີແຕ່ວ່າໃຫ້ພວກເຮົານີ້ ດຽວຜູ້ໃດຜູ້ໜຶ່ງໄປເປັນໝູ່ລາວ ຢ່າງໜ້ອຍລາວໄປຄິດຢ່າງອື່ນຫັ້ນນະ ລາວໄປເຮັດໂລໂລເລເລຫັ້ນນະ ຄົນເສຍໃຈນະ. ບໍ່ຕ້ອງປ່ອຍໃຫ້ລາວຢູ່ຄົນດຽວ. ເອົາລົດໄປ ເຮົາຫາໄດ້ລົດກ່ອນ ລາວບັດນີ້ຫັ້ນພາເພິ່ນໄປກິນເຂົ້າແລ້ວ ລາວຄັນນ້ອງຫັ້ນວ່າງ ລາວໃຫ້ນ້ອງໄປຢູ່ນຳລາວຈັກຄືນໜຶ່ງເນາະ. ມາຢູ່ບ່ອນທີ່ສະບາຍກ່ອນໄປ. ຢ່າຟ້າວເຂົ້າເມືອກໍໄດ້ ຫຼືວ່າຂຽນຄຳພາລາວໄປຫຼິ້ນບ້ານເຈົ້າກ່ອນບໍ່ ຫຼືວ່າຈັ່ງໃດຫັ້ນນະ. ພໍໃຫ້ລາວມີໝູ່ ຢ່າງໜ້ອຍລາວຄິດສັ້ນ ລາວຊິເຮັດໂລໂລເລເລຫັ້ນນະ. ຄົນເສຍໃຈນະ ບໍ່ໜ້າເຊື່ອເລີຍຊິເປັນແບບນີ້ເນາະ. ເອົາຈັ່ງຊັ້ນເນາະ. ອັນນ່າ ດຽວນີ້ລາວໄປຂຶ້ນລົດໃຫຍ່ຕົວະ. ດຽວນີ້ຫັ້ນລາວໄປຂຶ້ນລົດໃຫຍ່ລະ. ແຕ່ວ່າເຈົ້າສອງຄົນນີ້ເອົາລົດຈັກໄປແມ່ນບໍ່ບັດນີ້? ໄປຄືກັນ ແຕ່ວ່າຂ້ອຍຕ້ອງພານ້ອງສາວໄປເບິ່ງລົດຈັກ. ລົດຈັກລາວລະຫວາ? ບໍ່ຈື່ແຫຼະ.